ຫົວໜ້າເຮົາ. ຂຽວ ຈື່ແຕ່ສີຂຽວ. ເອີຍ. ເຫັນລະ. ໂດຍ. ສາຍຟ້າເດີ ສາຍຟ້າເດີ. ຕົວະ. ຜູ້ໃດຊິມາແຈ້ງຂ່າວດີກໍມາເດີ. ຝົນກໍເລີ່ມມາແລ້ວ. ເອີຍ ພາຈຸດດີຖົງຫະ. ອ້າວ. ເສື້ອເຮົາປຽກໄດ້ບໍ່ໃສ່? ປຽກບໍ່? ນີ້ປຽກ ອັນນີ້ໃສ່ສາຍຖົງນີ້ເດ້. ສາຍຖົງກໍປຽກ. ເອົາ. ປຽກເບິດ. ກາບທັກທາຍສະບາຍດີເດີພີ່ນ້ອງເດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ແລະກໍຢູ່ທາງຕ່າງປະເທດເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາຍກົກສາຍບຸນອີກແລ້ວພີ່ນ້ອງເອີຍ. ກໍພົບພໍ້ກັນ ກຳລັງພັດໄຊຢູ່ທີ່ເຮືອນນ້ອງສາຍຟ້າເນາະ. ເພື່ອມື້ນີ້ຂຶ້ນມາຫາທາງນ້ອງສາຍຟ້າເພິ່ນພີ່ນ້ອງເອີຍ. ຈັ່ງໃດ ຍ່າງມາບໍ່? ບໍ່ມີລົດ. ຄືວ່າເຫັນອັນໃຜຊື້ລົດຈັກໃຫ້ຊະຕອນນະ? ພໍ່. ຮະ? ນ້ອງບີບໍ່ ຂຶ້ນມານະ ພາຂ້ອຍຂຶ້ນ. ເອົາ ບີຊື້ລົດຈັກໃຫ້ ຕອນນັ້ນມັນໄປໃສລະຊະ ລົດຄັນນະ? ລົດຈັກຫະ? ຢູ່ໃນນີ້ເດ້. ເຮົາກໍບໍ່ຂີ່ຊະ. ລົດຖີບກໍສຸຂາດເບິດສອງ. ເອີ ມັນເບິດບໍ່? ບຸນທະວີຂີ່ນະ. ບຸນທະວີຂີ່ ເອົາໄປຂີ່ຈົນສະເຕີເບິດ. ເອີ. ຈັກມັນຍັງຕິດໄດ້ບໍ່? ໄດ້. ອໍ ນ້ຳມັນເຕີມໃສ່ແລ້ວ. ເອົາ ສະເຕີເບິດແຕ່ດົນແລ້ວ ມັນເບິດນະ. ຫາກະເບິດນີ້. ແມ່ນຮອດເດືອນແລ້ວບໍ່? ຮອດແລ້ວ. ຮອດບໍ່ສາຍຟ້າ? ຮອດແລ້ວ. ຫາກະເບິດ ຖືວ່າເບິດດົນເຕີບໄປໄດ້ເປັນເດືອນເລີຍ. ມັນບໍ່ໄດ້ວ່າໄປກະເບິດເດ້. ແຕ່ຂ້ອຍຂີ່ຂຶ້ນມາຫຼົກຫຍ້າແລ້ວຂ້ອຍປະເລີຍ ວ່າຢືມໄປສົ່ງໝູ່. ປາເທີນ. ຄັນບຸນທະວີ ແລ້ວຂ້ອຍເລີຍບໍ່ຢູ່ບັດນີ້. ຄັນບຸນທະວີໄດ້ຂີ່ລົດໃຜແລ້ວບັນເທີງພີ່ນ້ອງເນາະ. ບິດ ບໍ່ເພ ເປັນບິດເນາະ. ບໍ່ເພກໍພັງ. ເອີ ຄືເຫັນຂີ່ລົດພໍ່ຊ່າງຕົວນັ້ນກໍຈົນໝຸ່ນວ່າຊັ້ນ. ມື້ນີ້ຂີ່ລົດພໍ່ຕົວເອງອີກ. ຂີ່ລົດພໍ່ຊ່າງ ລົດພໍ່ຊ່າງຈົນໄດ້ບໍ່ ເລີຍຂີ່ລົດພໍ່ຊ່າງ ພໍ່ຊ່າງຈົນລາວບໍ່ໄດ້ຂີ່ລົດ ລາວມາເຮັດວຽກ. ຄືບໍ່ແປງມັນຊະ? ສອງສາມມື້ແລ້ວຊິລົງໄປ ເອົາລົງໄປແປງຢູ່ພຸ້ນ. ເຈົ້າຂອງເງິນ. ອັນນີ້ນີ້ເປັນພໍ່ເຈົ້າເນາະ ສາຍຟ້າເນາະ. ເພາະນ້ອງບັດໄຊຍັງບໍ່ເຄີຍເຫັນເພິ່ນ ແລ້ວກໍເປັນຄັ້ງແລກເດ້ພີ່ນ້ອງ ໄດ້ເຫັນພໍ່ນ້ອງສາຍຟ້າມື້ນີ້ເນາະ. ເຮີ້ຍ ບໍ່ແມ່ນ ເຄີຍເຫັນຕອນນັ້ນ ຕອນລາວມາເອົາເງິນໃຫ້ຕອນເຮັດເຮືອນເນາະ. ກໍເຫັນແຕ່ກີ້ພຸ້ນພີ່ນ້ອງເອີຍ ຕາ ເຈົ້າ FC ຊິຈື່ໄດ້ບໍ່? ອັນນີ້ເປັນເທື່ອທີສອງນີ້ແຫຼະ ທີ່ວ່າໄດ້ເຫັນເພິ່ນ. ພໍ່ແທ້ໆເນາະ. ແມ່ນ. ເອີ. ອໍ ເຕັງຄຳ. ບຸນມີກໍມາອ້ອນຢູ່. ເອົາ. ຍາກບໍ່ ແຂກເອົາຂາເດ້. ແມ່ນບໍ່? ໂອ້ຍ ມາອ້ອນຊັ້ນເດ້. ຢາກໄດ້ຫຍັງເດ້? ຮູ້ເບິດໄດ໋ນີ້ ຮູ້ໄດ໋ນີ້. ເອີ ຫິວແດ່ເດ້ນີ້. ວ່າຢາກແລ້ວຫະ. ຫັນມາອ້ອນກັນແລ້ວບັດນີ້. ຜູ້ເຈົ້າມີແຕ່ໄປກໍໄປ. ຢາກລະ. ໄປແຕ່ວານນີ້ບໍ່ນະ? ໃຜ? ໃຜພາ? ອ້າຍເອົາເງິນໃຫ້ແລ້ວກໍໄປເລີຍບໍ່ວານນີ້? ບໍ່ ຖ້າພໍ່ຈຶ່ງຂຶ້ນມາ. ພໍ່ມາຮັບບໍ່? ພໍ່ ຕອນນີ້ພໍ່ວ່າລາວເສຍລົດຈັກ ລາວພາໄປແປງໂທລະສັບ. ແລະສະເຕີລົດ ແລະກະໂສ້ລົດຂາດເລີຍວານນີ້ກະ. ພໍ່ມາຮັບບໍ່ມື້ວານນີ້? ຂ້ອຍຂີ່ລົດຖີບຂຶ້ນມາ. ເອີ ແລ້ວມາຮັບລູກຊາຍ. ເອີ. ແລ້ວຈະຂີ່ລົດຖີບເມືອ. ວ່າຊິຂີ່ລົດຈັກເມືອ. ບຸນທະວີວ່າເຂົ້າບ້ານກ່ອນ. ເຈົ້າຖ້າຢູ່ເຮືອນກໍໄດ້ຊັ້ນນະ ຕາບິດນະ. ເນາະ. ຖ້າຢູ່ເຮືອນນີ້ແລ້ວ ເຮົາຊິພາສາຍຟ້າໄປແປງໂທລະສັບ. ລ້ຽວເຂົ້າຮອດບ້ານໂພນບົກ ບ້ານນານົກຂຽນພຸ້ນ. ສະເຕີວ່າມັນຢາກເບິດ ຢາກເບິດ ແຮງໄປເລື້ອຍໆ ມັນແຮງເບິດແລ້ວອະ. ຕອນນີ້ກໍຍັງຂີ່ບໍ່ຕອນນີ້ຫະ? ບໍ່ ຈອດ. ບໍ່ ວ່າມື້ວານນີ້ຫັ້ນນະ. ວານນີ້ເປັນຄົນຂີ່ເລີຍ. ເອີ ວານນີ້ກໍຍັງຂີ່ຢູ່. ເອີ ເຂົ້າໄປເອົາໝູ່ວ່າ. ໂອ້ ທາງເນາະ ມັນຍາກສ່ຳໃດເຂົ້າບ້ານນະ. ມັນເປັນແຕ່ນຳສະເຕີມັນຫະ. ເອີ ເທົ່ານັ້ນແຫຼະ. ເອີ ທີ່ວ່າ ບ່ອນອື່ນນະບໍ່ໄດ້ກ່ຽວເນາະ ສາຍຟ້າເນາະ. ເຈົ້າເວົ້າວ່າອັນບຸນທະວີເອົາໄປເຕີມນ້ຳມັນຫັ້ນ ລົດໃຜ ລົດຄັນນີ້? ເອົາເງິນໄປເຕີມນ້ຳມັນລົດຄັນນີ້ຫະ? ໂດຍ. ເອີ. ຢັນກໍບາດດຽວ ບາດດຽວນະລົດ. ອັນບໍ່ແມ່ນບໍ່ລົດສາຍຟ້າພໍ່ເຈົ້າບໍ່ຊັ້ນນະ? ແມ່ນ. ບໍ່ ບໍ່ແມ່ນ. ແມ່ນ. ບໍ່ແມ່ນ. ເຮົາອ່ອນແລ້ວໄປຊື້ເບາະໃໝ່. ໃຊ້ໂທລະສັບມາແປງມາແລ້ວ. ໃຫ້ລາວເບິ່ງດູ. ແປງຮຽບຮ້ອຍ. ເອົາໄປແປງເອງເລີຍບໍ່? ຊື້ທັງເກີບທັງຫຍັງແດ່ ເກີບກໍຄືເສຍວ່າ ນີ້ ໄປເຊົ້ານີ້ ນີ້ ແປງໃໝ່ແລ້ວເນາະ. ໂດຍ. ໃສຄືເປີດບໍ່ຂຶ້ນ? ແບັດດັບ. ແບັດດັບ. ອໍ ໂພດວ່າຫຼິ້ນແທ້. ແບັດ ຕາຈະໂທຫາ ເບິ່ງທາງຫຼັງພີ່ນ້ອງເອີຍ. ຕາຈະໂທຫາ ນີ້ຄືສະພາບທາງຫຼັງ ແບັດເຮົາປະມານ ອັນນີ້ທາງໜ້າ. ຕອນເຮົາຢູ່ເຮືອນນັ້ນ ເທົ່າໃດຊື້ນີ້? ບໍ່ ເທົ່າໃດແປງນີ້? 370,000. ແປງ 370,000. ອ້າວ ເອົາໄວ້ຮັກສາດີໆ ບັດນີ້ເດີ. ໂດຍ. ເທົ່າໃດເທື່ອແລ້ວປ່ຽນຈໍນີ້ ສ່ຳເອື້ອຍເຈົ້າເນາະ ເອື້ອຍນ້ອຍເຈົ້າກໍອັນດຽວກັນເລີຍ. ໄອ້ປ້າເອີຍ ໃສ່ຖົງຈຸບດີບັດນີ້ເດີ. ໂດຍ. ໂອ້ ຫຼິ້ນໄປຫຼິ້ນມາ ຫຼຸດມືຕົກໂປະ. ຕົກໂປະ ແຕກເລີຍ. ສະບາຍດີປ້າລຸງແລ້ວບໍ່? ສະບາຍດີປ້າລຸງເດີ. ມື້ນີ້ບໍ່ໄປເຮັດວຽກບໍ່ສະເຈົ້າ? ບໍ່ ມື້ອື່ນພຸ້ນ. ຂຶ້ນແລ້ວເດ້ຄືນນີ້. ຊື່ແນວໃດກໍເຈົ້າຫາ? ຊື່ຫົງ. ຫົງ ແຕ່ໃສ່ເສື້ອແມນຢູ. ມັນຊິບໍ່ຕີກັນບໍ່? ບໍ່ຕີດອກເນາະ ເສື້ອຜ້າ. ຢ້ານວ່າບ່າວຫົງ ຫົງບໍ່ໃສ່ເສື້ອແມນຢູພີ່ນ້ອງເນາະ. ມັນບໍ່ຕີດອກເນາະ. ຕີກັນບໍ່ແຮງເດ້. ແມ່ນຫຍັງອັນນີ້ ມົດບໍ່ກັດນີ້ນະ? ແມ່ນນັ້ນນີ້ ຄໍມີແຕ່ຕຸ່ມນະ. ນອນນຳມົດບໍ່? ຄືນນີ້ເມືອນອນນຳພໍ່ບໍ່? ໂດຍ. ນອນແອວເຕຍບໍ່? ເມືອນອນນຳພໍ່ ຕອນມາແປງໂທລະສັບ ໃຜມາແປງແນວໃດ? ໄປ ຕອນໄປແປງໂທລະສັບນະ. ພໍ່ເຕີມນ້ຳມັນໃຫ້ ເຕີມນ້ຳມັນໃຫ້ນີ້. ຢືມລົດເຂົາໄປ? ໂດຍ. ແລ້ວເຕີມນ້ຳມັນໃຫ້ 30 ໄປໂຮງຮຽນກັບມາໄດ້. ໂອເຄ ໂອເຄ. ໂອ້ຍ ບຸນມີກໍບໍ່ໄດ້ມາຂາຍ ຂາຍຫຍັງ? ດຽວຈົບໄປດູ 1,000. ໂອເຄ ໄປຊະ ໄປ ດຽວໄປເອົານ້ຳໄມ້ກ່ອນ ໄປ. ໂອ້ຍ ເອົາພະລາດເດີ. ໄອ້ເບ້ ໄດ້ສົ່ງເຈົ້າ ມັນຈັ່ງກິນ. ໄອ້ເບ້ ໄດ້ບໍ່? ເອົາ ໃສ່ຖົງເລີຍ. ຢ່າ ວ້າ ເຮືອນນ້ອງໃໝ່ລ່າສຸດ. ໂອ້ ບຸນມີກໍຫິວແຫຼະ ບຸນມີ ໄປ ໄປ. ແມວ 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 ບຸນມີ ບຸນມີ ໄປ ໄປ. ແມວ ແມວ ເອີ ບຸນ ໄປ ໄປ ໄປ. ອ້າວ ມີດຳອອກມາເນາະ. ໄປ ໄປ ມາ. ໄອ້ບີຈະບໍ່ມາຫາເຮົາ ຕິດເອໂບ. ໄອ້ບີບໍ່ມາຫາເຈົ້າເລີຍບໍ່? ຮະ? ໄອ້ບີບໍ່ມາຫາເຈົ້າເລີຍ? ໂດຍ ລາວຕິດເອໂບ. ລາວຕິດເອໂບເດ້. ໂດຍ. ອ້າວ ຊ່າງເວົ້າແທ້ບາດ ລາວຕິດເອໂບ. ໂດຍ. ລາວຕິດຫຍັງຫັ້ນນະ? ລາວບໍ່ຮູ້ນຳລາວເລີຍ. ຫັ້ນ ລາວຕິດຫຍັງເອີຍໂບ? ລາວເປັນໜີ້ບໍ່? ບໍ່ເລີຍ ລາວມາ ລາວໄປຫຼິ້ນເອີຍໂບ ແລ້ວລາວມັກເອີຍໂບເລີຍ. ກໍຮຽກວ່າລາວຕິດເງິນເອີຍໂບຊະດອກ. ບໍ່. ໂອ້ ລົດຜູ້ໃດມານີ້ໝູນເບິດເນາະ. ລົດບ່າວແກ້ວບໍ່? ບໍ່ແມ່ນ. ລົດໃຫຍ່ບໍ່? ລົດບໍ່ລີດຳ. ເອົ້າ ຍ່າງມາແລ້ວ ມັນເປັນຫຍັງ? ຢ້ານລົ້ມ. ບໍ່ ມັນເປື້ອນ. ເອົ້າ ນີ້ໆ ອ້ອມ ອ້ອມ ອ້ອມ. ລົດແມ່ນຫຍັງນະ? ລົດເຮີ້ຍ. ແກະອອກໄດ້ບໍ່ນີ້? ມືໃຫ້ໄວ ມືຫາ. ເອົາອັນນີ້ອອກ ເອົາອັນນີ້ອອກ. ຮະ? ບ່າວແກ້ວຄືວ່າຊິລົງໄປເຊໂນ. ຈັ່ງວ່າ ອັນນີ້ກໍບໍ່ຮູ້ຄືກັນ. ຈະຢອດຕິດເລີຍຕິ. ລືມໄປແລ້ວນະ. ເບິ່ງ ໄປເອົາໄປສີດຢານະວ່າ. ໂອ້ຍ ບໍ່ສີດແຕ່ຢາ ຊື້ຢາມາກິນເອົາວ່າ. ເຈັບ. ເປັນຫຍັງຄືຊິສີດຢາ? ເປັນໄຂ້. ແຕກເຂົ້າແລ້ວໄຂ້ແຕກອອກຄືນ. ເປັນໄຂ້. ໂອ້ ພານ້ອງໃສ່ຜ້າມາເລີຍ. ຢ້ານລົດໂຄມເພິ່ນ ເພິ່ນຍ່າງຜູ້ດຽວ. ເປັນໄຂ້ຢູ່ກໍມາ ມາສົ່ງເພິ່ນ. ໂອ້ຍ ເບິ່ງໃນຄວາມຮັກຈາກພໍ່ສະທ້າເອີຍ. ອ້າວ ຮຶບ ເບິ່ງເອົານີ້ໃຫ້ກ່ອນ. ແກະລົດຕິ ແກະລົດແລ້ວຄືບີບໄກແລ້ວວະ. ຮຶບ ໄມ້ຫິ້ວເອົາພີ້ມາ ມາ. ປ້າມີຫົວບ່ອນສາກໂທລະ ສັບ. ອັນນີ້ອະ ໄປຫຍິບເຂົ້າໄປປະ ຢ້ານ. ໄປ. ຢ້ານຫຍັງ? ອີກແລ້ວ ພາໃສ່. ເອົາ ຖືໄດ້ບໍ່ສະທ້າ? ໄດ້ບໍ່? ໄດ້ ໄດ້. ເອົາ ຫິ້ວຈົບດີ. ມາ ຖືບໍ່ໄດ້ ຂ້ອຍຖືໃຫ້ມາ. ໄປຢືນຖ່າຍຮູບກັບພໍ່ກ່ອນດູຫາ. ມາ ຢືນກ່ອນມາ ມາ ຈະຖ່າຍຮູບຢູ່ພີ້ນະ. ຢືນກ່ອນ. ຫຍັງ? ເບິ່ງແນ່ພໍ່ຄວາມແພງ. ໄມ້ຮອງແລ້ວນີ້. ອ້າວ ກໍໄດ້ ຊີ້ນແຫ້ງນັ້ນ ໄມ້ຮອງຖົງນີ້. ເອີ ອ້າວ ມັນຂີ້ຕົມ. ເອີ ເປັນຫຍັງ? ຍິ້ມງາມໆເດີ. ເອີ ເຍົາ ເຍົາ ມືດບໍ່? ມືດບໍ່? ພີ້ ທາງພີ້ ມືດ ພີ້ນະ ພີ້. ໄປຖ່າຍເຮືອນພຸ້ນກໍໄດ້ ໄປ ໄປ. ບຸນມີຫິວແລ້ວ ບຸນມີຊິຮ້າຍ ໄປ ໄປ. ໄດ້ບໍ່? ມາຊິຖືຊ່ອຍມາ. ໄດ້ຢູ່ບໍ່? ໄປ ໄປ ໄປ. ໂອ້ຍ ໄຂອອກມາ ໄປ ໄປ. ໄຂປະຕູໃຫຍ່ບໍ່? ໄຂປະຕູນ້ອຍ. ມັນຊິເຂົ້າໄປນອນໄດ້ເລີຍ. ເຮົາກໍນອນ. ເຮັດດຳກະ ອຶບ ອຶບ. ຈັກຫຼອກ ແຮງໝໍນວ່າ ໝໍໄວ້ ຫົນທາງພີ່ນ້ອງເນາະ. ເອົາໄມ້ມາໃສ່ ເປື້ອນເບິດ. ບໍ່ມີໄມ້ ບໍ່ມີໄມ້. ໂອ້ ໂອ້ຍ ໄມ້ບັກຫຼາຍຢູ່ນີ້. ເຮົາສັງສີມາໃສ່ບໍ່? ຫາໄມ້ຫາຫຍັງມາໃສ່ແດ່ນີ້ ຍ່າງໄປຍາກພີ່ນ້ອງເນາະ. ຍ່າງຍາກແລ້ວນີ້ ປ້ອນຫຍ້າແຕ່ຂ້ອຍເສຍຍັງບໍ່ໄດ້ເກີດເລີຍເນາະ. ໂອ້ຍ ຍັງບໍ່ເສຍອີກຢູ່. ເພິ່ນວາງຢຽບຕະປູເດີມາ. ອາດຈະວ່າຫຍ້າຍັງບໍ່ທັນໄດ້ເກີດຕິ. ຫຍ້າມັນຊິເກີດຍັງໄດ້ຈະເສຍ. ຮຽບຮ້ອຍພີ່ນ້ອງເອີຍເນາະ. ໂອ້ ຕະປູ. ພໍ່ ໝໍນີ້ເຮັດເສັ້ນໄປແລ້ວ. ເອົາເຂົ້າມາໃນພີ້. ບໍ່ ຍັງບໍ່ແລ້ວ. ໂທດເດີ ຂໍໂທດ. ຫຼິວ ຫຼິວ. ໂອ້ຍ ໃຄແຕ່ບໍ່ເຂົ້າ ໃຄແຕ່ບໍ່ຕົກລົງແຮງພີ່ນ້ອງເນາະ. ນຳໄດ້ຫຼາຍ. ເຂົ້າມາໃນພີ້. ອັນຕະລາຍ. ມັນມີມົດແດງດິນພໍ່ຢູ່ຫັ້ນນະ. ຕະປອກຕະປູ. ມົດແດງດິນ ມົດແດງດິນຢູ່ນັ້ນນະ. ປູເອົາຂຶ້ນໄປເທິງພຸ້ນກໍໄດ້ ໄປ ໄປ. ຫັ້ນ ເສື້ອເຮົາແຕ່ແລກກໍ ເບິ່ງໝອນນີ້ກໍຖິ້ມຊະຢູ່ນີ້ ຂອງບຸນມີນີ້. ເປື້ອນກໍ ໂອ້ ເປື້ອນເນາະ. ຂາດຜູ້ໃຫຍ່ເນາະ. ໃຊ້ບຸນທະວີໄປໃສແລ້ວຊະ? ເຫັນຕໍ່ ໃສ່ກະເຈ. ຢູ່ ມີໃຜຢູ່ເຮືອນຕິ? ໄປກໍເອົາໄປໄຖທາງນະ. ມາໄດ້ຢູ່ບໍ່ນະ? ຊິບິນເຂົ້າ ເອົາໃໝ່. ໂອ້ຍເນາະ. ເອົາຊິໃສ່ຕະນາ. ມາ ມາ ຄ່ອຍມາ. ເອົ້າ ແມວ ແມວ. ໄປປະທົ່ວທີບ. ແມວກິນເດີ. ກິນແລ້ວກໍໃສ່ພາກ ຄົນກໍບໍ່ໄດ້ກິນ. ເອີ ໃສ່ພາກປະທົ່ວທີບ. ນີ້ໄດ້ສັນຍານມັນເນາະ ຍາມຝົນ ແມວກໍມັນຫິວເນາະ. ຍັງເຂົ້າໄປໄຂນັ້ນຫວາ? ເຂົ້າໄປໄຂໂຕ. ຝົນໄລ່ຊິຈ້ະ. ເອີ ຝົນຕົກແລ້ວມື້ນີ້ເດ້. ໄຂແລ້ວໃສ່ຜ້າ ໄຂເບິດສອງເບື້ອງຕິ. ໄຂເບື້ອງດຽວກໍໄດ້ຕິ ໄປໃສ່. ໄຂໂລດ ໄຂໂລດ ໄຂອອກໂລດ. ສອງແລ້ວບໍ່? ໄຂແລ້ວມັນຢູ່ນອກພີ້ກໍໄດ້. ເອົາຕັ່ງອອກມານັ່ງນອກພີ້ມາ. ນັ່ງລົງກັບພໍ່ເຈົ້າ ໃຫ້ຊິຖາມ. ອອກມາຕັ່ງນະ. ແມ່ນບໍ່ລູກ? ໃສ່ ເອົາອອກມາ. ໂອ້ຍ ນ້ຳຖອກໃສ່ລົດໃສ່ຜ້າເວີຍ. ເຮືອນນີ້ບໍ່? ເອີ ລຸ້ນພຸ້ນແຫຼະ ລຸ້ນນ້ຳຖອກໃສ່ພຸ້ນແລ້ວ ມັນຈັ່ງຊິສະອາດ. ນ້ຳຖອກໃສ່ສະໄລລົດໃສ່. ເອີ ຖູອອກໂລດ. ຄົນມາແລ້ວ. ເຮົາບໍ່ໄດ້ຍິນບໍ່? ນອກຫັ້ນແຫຼະ. ມາຊິເອົາສະປີດໄປເອົາໃຫ້. ບໍ່ໄດ້ຊື້ເຄື່ອງອົບຜ້າບໍ່ເນາະ? ມັນບໍ່ຕົກແຮງ. ອັນນີ້ໄປເຊື່ອຫັ້ນ. ເພິ່ນໃສ່ຜ້າແລ່ນໄປເອົາບໍ່? ບໍ່ ບໍ່ ນັ້ນແຫຼະ. ຝົນຕົກແຮງເນາະ. ເຈົ້າຢ່າພາເວົ້ານາ ແຕ່ນິດ. ແມ່ນ ງາມຢູ່ ຂຽວເນາະ. ໂຕໃຫຍ່ໆ. ລູກກັບນ້ອງບີໃຫ້ນີ້ກໍກຸມກັນຢູ່ລະ ເອີ ພໍແຮງ. ອັນນີ້ໃສ່ຂ້າງຫຼັງຫຼາຍທີ່. ບ່ອນໃດມີຫຍ້າງາມກໍຕາມ ກັບບ່ອນໃດມີຫຍ້າ. ເປື້ອນແນ່ ມັນເປື້ອນ. ເອີ ເຮັດມັນ ເຮັດມັນ. ອ້າວ ພີ່ນ້ອງເອີຍເນາະ ອ້າວ ໂອ້ຍ ຝົນກໍຕົກ ພີ່ນ້ອງເອີຍເນາະ. ມານັ່ງພີ້. ຕັ້ງ ໆ ອ້າວ ມີຫຍັງແດ່ນີ້? ອ້າວ ເນາະ ເຈົ້າແມ່ນເປັນຄົນ ບໍ່ມີແນວແກ້ບໍ່ໄດ້ ອັນເປັນໄສ ບໍ່ໄດ້ແກ້. ອ້າວ ແກ້ໂລດ ແກ້ອອກເບິ່ງ. ອ້າວ ພີ່ນ້ອງເນາະ ມື້ນີ້ມີຂ່າວດີມາໃຫ້ສາຍຟ້າເນາະ ກັບພໍ່ເພິ່ນ ຈັດຊຸດໃຫຍ່ໃຫ້ເລີຍ. ມີບໍ່ສາຍຟ້າເລັບນະ? ຕັດຖິ້ມເບິດແຫຼະເລັບກະ. ຕັດຖິ້ມເບິດແລ້ວ. ມາ ມາ ມີຢູ່ອັນ ນີ້ ມີຢູ່ນິ້ວໜຶ່ງເລັບນະ. ເນາະ ມັນມີ ມັນເຫັນຂອງມັນແຫຼະ. ແກ້ວກົບແລ້ວນະສາຍຟ້າ. ບໍ່ ບໍ່. ແກະໄດ້ບໍ່? ດຶງໂລດ ດຶງຖົງຢາງຫັ້ນ. ເອີ ແມ່ໃສ່ແຮງ ແມ່ໃສ່ແຮງ. ເອີ ນີ້ໆ ຍູ້ອອກ ຍູ້ເຊືອກນີ້ອອກນີ້. ເອີ ຖອນອອກ ເອີ. ເອີ ຂະໜົມບໍ່ ມາແນວ ເອີ ມັນຄືມີແຕ່ສົບໃຫຍ່ວະ. ຖອນອອກ ເອີ ຖອນອອກ. ເອົາ ຍອມກັນເລີຍ. ໂອ້ ດຳຮູ້ຈັກຄວາມເນາະ ດຳ. ເຮືອນກໍເປື້ອນແຮງເລີຍ ພີ່ນ້ອງເອີຍ. ເປື້ອນອັນນີ້ໄດ້ຈັງຫວະ. ບັກດຳມັນ ບໍ່ກ່ຽວກັບບັກດຳດອກ ບັກສາຍຟ້ານີ້ແຫຼະ. ບໍ່ກ່ຽວ ກ່ຽວ ຕອນເຮົາລົງໄປຈະພໍຫ້ອງແວ່ນຍັງບໍ່ເປື້ອນປານນີ້ໄດ໋. ແມ່ນບໍ່? ໄປໂທດໃສ່ໝາອີກ ເອີຍ ບໍ່ແມ່ນນະ. ໄດ້. ໃຊ້ຕົວນັ້ນເດ້ ຈັກອັນນະ? ໄວ້ສີ່ ສີ່ ອາຫານບຸນມີສາມ ອາຫານດຳຖົງໜຶ່ງ. ອາຫານບຸນມີບໍ່ນີ້ນະ? ບຸນມີ. ອັນນີ້ໄດ໋. ອັນນີ້ເດ້? ດຳ. ອອກຈາກຖົງເລີຍກໍໄດ້. ປ່ະ. ໂອເຄ. ໄດ້ ໄດ້ແຕ່ ເອົາ ພີ່ນ້ອງເນາະ ຖືວ່າ ໂອ້ ຖົງຢາງນຳມືນະ ປະ ຈັດຊຸດໃຫຍ່ໃສ່ຜ້າກໍພໍໄວ້ກິນບາດນີ້ເນາະ. ຖົງຢາງກັບປະ ໃສ່ຜ້າ ສະບາຍດີ ນັ່ງກິນດີບາດນີ້ ເພາະວ່າຕອນນັ້ນເຫັນອັນ ແຊັດຫາອ້າຍບີ້ວ່າ ອ້າຍບີ້ ຊື້ຂອງກິນມາໃຫ້ເຮົາແດ່ ເຮົາບໍ່ມີຂອງກິນແລ້ວ. ແມ່ນບໍ່? ຮະ? ບາດນີ້ໃຫ້ປະຢັດກິນເດີ. ຄືອ້າຍບອກອ້າຍເວົ້າຫັ້ນແຫຼະ ມີຫຼາຍແຫຼະ ບໍ່ແມ່ນຊິກິນຫຼາຍ. ຄັນຍາມບໍ່ມີແຫຼະ ເຫັນແລ້ວບໍ່ ຍາມບໍ່ມີ. ເອີ ນັບມື້ແຫຼະ ໃຫ້ຮູ້ຈັກເອົາຕົວລອດເດີ. ໂດຍ. ບໍ່ແມ່ນວ່າເຮົາຊິຖ້າແຕ່ຜູ້ໃຫຍ່ຊ່ອຍ ເຮົາກໍຕ້ອງເພິ່ງພາຕົວເອງນຳ. ໂດຍ. ເອົາ ພີ່ນ້ອງເອີຍ ເອົາ ມີແຕ່ວ່າໃຫ້ເຈົ້າຂອບບຸນຂອບຄຸນທາງຜູ້ໃຫຍ່ໃຈດີ ຄືທາງແມ່ເລັກຄືເກົ່າເດີ. ໂດຍ ໂດຍ. ເພິ່ນຝາກເງິນມາຄືເກົ່າຫັ້ນແຫຼະເນາະ ໃຫ້ເຈົ້າຂອບບຸນຂອບຄຸນທາງແມ່ເພິ່ນ. ໂດຍ. ເພິ່ນຊື້ຂະໜົມຂອງຢູ່ຂອງກິນ ແລ້ວກໍມີຊີ້ນແຫ້ງນຳ. ໃສ່ລະຊີ້ນແຫ້ງ? ທາງຫຼັງເຈົ້າ. ເອີ ຊີ້ນແຫ້ງນີ້ກໍກິນ ແບ່ງໃຫ້ພໍ່ນຳ ຄັນວ່າຢູ່ນຳກັນບໍ່ ຄັນແນວໃດ? ຮະ? ອ້າວ ບໍ່ໄດ້ຊື້. ບໍ່ໄດ້ຢູ່ນຳກັນກໍແບ່ງໃຫ້ພໍ່ໄວ້ກິນນຳ. ໂດຍ. ເອີ ເອົາ ມີແຕ່ຂອບບຸນຂອບຄຸນແມ່ລາວເດີ. ໂດຍ ຂອບບຸນຂອບຄຸນເດີແມ່ເລັກ ຂໍໃຫ້ເຈົ້າຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂຶ້ນເໜືອລົງໃຕ້ ມີແຕ່ຄົນຮັກຄົນແພງ ໃຫ້ລ່ຳໃຫ້ລວຍ ສາທຸ. ໂດຍ ມີແຕ່ຄືອ້າຍບອກຫັ້ນແຫຼະ ໃຫ້ປະຢັດກິນຂະໜົມເຂົ້າຕົ້ມກໍເດີ. ໂດຍ. ຄຸນທະວີກໍບໍ່ຢູ່ຊ້ຳຕິ? ບໍ່ຢູ່ນຳ ຢ້ານໄປເຮືອນຕໍ່ບໍ່? ເຮືອນບັກຕໍ່. ຕໍ່ຄືເກົ່າ. ເອົາ ຄົນເຂົ້າໄປໄວ້ບັດນີ້ໄປ. ເອີ ອັນນີ້ມາກ່ອນ ໄປ ຄົນເຂົ້າໄປໄວ້ເນາະ. ຝົນກໍຕົກ ຄື ເຂົາ ຄືບໍ່ ສະບາຍດີເດີນ້ອງເບວ ເດີ ສະບາຍດີເດີ ບາຍບາຍ ຍັງ ຄົນເຂົາບາຍບາຍກ່ອນ ເຂົາຍັງບໍ່ໄດ້ບາຍບາຍ ເຕະ ບາຍ ເອົ້າ ພໍ່ເຈົ້າຄືໃສ່ຖົງຢາງ? ເອົ້າ ຖົງຢາງໄວ້ແລ້ວວະ. ຄົນເຂົ້າໄປໄວ້ໃນຫ້ອງລົດກໍໄດ້. ຕ້ອງສະຫຼາດແຫຼະ ໃຜຊິເຮັດຄືເຈົ້ານະ. ນີ້ ໃສ່ນີ້ຕິ. ແມ່ນວ່າຊິກິນເພື່ອໝາເພື່ອແມວ. ໃຫ້ປະຢັດກິນ ກິນກໍ ຜູ້ໄປເອົາມາຊີ້ນແຫ້ງງາມ. ມັນຮຸ່ງຢູ່ບໍ່ ໄຟໂຊລາເຊວຄືນນີ້? ເຮົາບໍ່ໄດ້ຢູ່ເຮືອນເດ້. ເອີຍ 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 ເອີຍ. ປາກະປອກ ປາກະປ໋ອງເນາະ ຊື້ມາໃຫ້ເພິ່ນເນາະ ຂະໜົມ. ເພາະວ່າວັນນີ້ນ້ອງບໍ່ໄຊຊື້ໝີ່ມາໃຫ້ແລ້ວ ໝີ່ກັບໄຂ່. ປະຢັດກິນ ມີຢູ່ຂອງກິນກະຮັກສາເອົາ ເຮືອນຊານກະພາກັນກົບປັດກັນຖູແດ່ເດີ. ໂດຍ. ເອົາເຂົ້າ ແມ່ນຊິໃຫ້ບຸນທະວີເອົາໝູມາກິນໄດ໋. ໂດຍ. ເອົາ ຜູ້ບໍ່ໃຫ້ ອ້າຍບໍ່ຊື້ມາໃຫ້ອີກໄດ໋ຊັ້ນນະ. ໂດຍ. ກິນໄດ້ເທົ່າໃດຊິໄຫວເນາະ. ໃຫ້ໄວ້ກິນຊຸເຈົ້າເອງຫັ້ນແຫຼ້ວ. ໂດຍ. ຕ້ອງໃຫ້ໝູ່ມາຫຼິ້ນດອກເຮືອນຊານ. ນ້ຳມັນເຕັມ ນ້ຳມັນເກືອບເຕັມຖັງ. ເອົາ ພີ່ນ້ອງເນາະ ຖືວ່າເພິ່ນນັ້ນ ນ້ອງບໍ່ໄຊກໍຊື້ມາໃຫ້ແຫຼະ ຂະໜົມເຂົ້າຕົ້ມເນາະ ເປັນພວກອາຫານແມວ. ເກືອ ມາພີ້ ອອກມານອກພີ້ໜ້ອຍໜຶ່ງ. ແມວຫາ ອັນນີ້ທາງພໍ່ລຸງ ຄືທາງແມ່ເລັກເພິ່ນຝາກມາບອກວ່າ ໃຫ້ເກືອມັນທຸກມື້. ໂດຍ. ເຂົ້າໃຈ? ໂດຍ. ຈັກ ບໍ່ແມ່ນວ່າຊິໄປແຕ່ຫຼິ້ນເດີ. ໂດຍ. ຕ້ອງເກືອໝາເກືອແມວນຳ. ຊັ້ນແຫຼະ ເພິ່ນບໍ່ຊື້ມາໃຫ້ອີກໄດ໋ ເພິ່ນວ່າ. ໂດຍ. ແລ້ວກໍໃຫ້ເກືອໂຕນັ້ນມັນເບິດກ່ອນ ເຈົ້າເກືອແຕ່ໂຕປຽກ ອ້າຍຊື້ມາໃຫ້ໂຕເມັດຫັ້ນ ມັນຍັງຄືເກົ່າ. ໃຫ້ ເພິ່ນບອກວ່າໃຫ້ເກືອສະຫຼັບກັນ ຄືວ່າ ບັດນີ້ແຫຼະໃຫ້ເຈົ້າເກືອໂຕອັນເມັດໃຫ້ມັນເບິດກ່ອນເດີ. ໂດຍ. ໃຫ້ມັນເບິດ ໃຫ້ມັນອັນນັ້ນກ່ອນ ພີ່ນ້ອງເອີຍ ເພາະວ່າຢ້ານມັນເບິດຄຸນ. ໂດຍ. ເກືອແລ້ວບໍ່ມື້ນີ້? ຍັງ. ໃຫ້ເກືອໃຫ້ຫຍັງ ເຮົາຂຶ້ນ ບັກດຳກໍໃຫ້ມັນກິນນຳໂລດ ໂຕອາຫານເມັດຫັ້ນ. ໂດຍ. ເກືອໂຕອາຫານເມັດສາມຖົງໃຫ້ເບິດກ່ອນ ແລ້ວຈັ່ງອັນ ຈັ່ງເອົາໂຕໃໝ່ ໂຕອ້າຍຊື້ມາໃຫ້ມັນກິນ ໝາແມວເດີ. ໂດຍ. ໂຕຊອງເອົາໄວ້ແຕ່ເກືອແມວ ແລ້ວກໍອາຫານໝາຫາ ເກືອໝາ ແລ້ວກໍໂຕອັນ ໂຕເມັດ ໂຕແມວ ໂຕອັນສາມຖົງ ເອົາມາເກືອໝານຳກໍໄດ້ເດີ. ໂດຍ ໂດຍ. ວ່າມັນກິນນຳກັນໄດ້. ມີແຕ່ວ່າແນວນັ້ນແຫຼະ. ໂດຍ. ໝານີ້ກໍເລີ່ມຢາກຈ່ອຍໄປແລ້ວ. ຈ່ອຍແລ້ວ ໃສ່ຜ້າບໍ່ເກືອມັນ. ນັບມື້ແລ້ວ ນັບມື້ມັນຊິໜີປະເຈົ້າຢູ່ຜູ້ດຽວແລ້ວ ບໍ່ມີໃຜຢູ່ນຳເລີຍ. ອັນນີ້ບໍ່ແມ່ນວ່າອ້າຍຮ້າຍໄດ໋ ອ້າຍບອກເຈົ້າເດີ. ໂດຍ. ໂດຍຢູ່ ຫຼືໂດຍໄປ? ຮະ? ຢູ່. ແມ່ນວ່າ ແມ່ນໂດຍໄປ ບໍ່ແມ່ນວ່າໂດຍອອກ ອັນ ໂດຍຫູຊ້າຍອອກຫູຂວາເນາະ. ໂດຍ ແຕ່ຕ້ອງປະຕິບັດນຳ. ໂດຍ ເພິ່ນບໍ່ຟັງຕິ. ເອົາ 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 ໂດຍໄປຊື່ໆນະ ອັນນີ້ ບໍ່ ບໍ່ໃສ່ຜ້າ. ຮະ? ລາວເວົ້ານັ້ນໂດຍໄປຊື່ຊິບໍ? ບໍ່. ເອົາ ລອງເວົ້າດູ ອ້າຍເຮັດແນວໃດແດ່? ເອົາ ເອົາ ກໍເກືອບຸນມີ. ໃຫ້ເກືອໂຕໃດ? ແລ້ວກໍເກືອດຳ. ເອົາ ເກືອແນວໃດກ່ອນ? ເອົາ ເກືອໂຕເປັນເມັດໃຫ້ມັນເບິດ ແລ້ວກໍເກືອໂຕເປັນຊອງ. ນ້ຳກໍຄືກັນ ເອົາໃຫ້ມັນກິນເດີ. ຄືວ່າຄັນມື້ໃດເຈົ້າຊິໄປ ເຈົ້າຖອກໄວ້ໂລດ. ນີ້ເຈົ້າຖອກໃສ່ໄວ້ໃນແຖວນີ້ນີ້. ໂດຍໆ. ແຖວທາງຂ້າງເຮືອນນີ້ ຫາຖອກໃສ່ນີ້ກໍໄດ້ ຄືວ່າຫາຄຸຫາຫຍັງມາໃສ່ ຖອກໃສ່ເຕັມໂລດ. ສົມມຸດວ່າເຈົ້າຊິໄປທາງອື່ນ. ໂດຍ. ເພາະວ່າຢ້ານມັນອົດ ຄືມື້ນີ້ຍັງບໍ່ໄດ້ເກືອຊ້ຳ ບໍ່ຈັກ ໄປເອົາອອກມາເກືອໄປ. ພໍສຽງລົດນີ້ເນາະ. ໄປເອົາອອກມາເກືອກ່ອນ. ມັນຄືເປັນ ຖອກໃຫ້ມັນຜູ້ ນີ້ ມັນຫິວເດ້. ຫິວມັນແກະກິນເອງນະ. ມັນຄືເປັນຢາງ. ເອົາໃສ່ຖອກລົງຫັ້ນແຫຼະ. ໃຫ້ບັກດຳນຳ ໃຫ້ມັນກິນນຳກັນ. ດຳບໍ່? ເອີ ບໍ່ໃສ່ຖອກນີ້. ແລ້ວກໍນ້ຳໃນກໍຫາມາໃຫ້ມັນກິນເດີ. ໂອ້ຍ ພໍບໍ່ບຸນມີ? ດຳບໍ່ຍະ ເອົາໃບນີ້ເລີຍໃຫ້ດຳ. ອາຫານແມວກໍຖອກແບບພໍດີ ຖອກຫຼາຍກໍມັນເສຍຖິ້ມລ້າເດ້. ພໍບໍ່ດຳ? ແມວນີ້ກິນບໍ່ເບິດແມວ ເບິດ. ຖອກຫຼາຍໆກໍມັນຊິເປືອງ ມັນກໍຈ່ອຍຄືເຈົ້າອີກ ຈ່ອຍພຸ້ນ ບາດມັນເບິດມາແລ້ວ ອ້າຍໄປໃຊ້ຊື້ອາຫານແມວມາໃຫ້ນີ້ເດ້. ຢາກກິນໃສ່ປາກເອງ ມັນຍັງຊິຍາກເລີຍ. ເອີ ຫາເງິນທຸກມື້ນີ້ກໍຊິໄດ້ເງິນຊື້ອາຫານແມວຖົງໜຶ່ງກໍບໍ່ໄດ້ງ່າຍເດ້ ອຳເອີຍ. ເອີ ຫາໄດ້ບໍ່? ເອົາ ສົມມຸດວ່າເດືອນລະຖົງ ຈະຫາເງິນໄດ້ບໍ່ ຊື້ຖົງໃຫ້ ຖົງຈັກພັນວະ? ໃຫ້ບຸນມີຖົງ 200,000 ປາຍ. ວ່າ ແພງແທ້ວ່າ. ນັ້ນແຫຼະ ເຈົ້າຕ້ອງຮູ້ຈັກຄຸນຄ່າມັນເດີ. ໂດຍ. ເອົາ ມັນແພງສ່ຳໃດ? ຄືຂ້ອຍບອກເຈົ້າຫັ້ນແລ້ວ ເພິ່ນຊິໄດ້ເງິນມາຊື້ໃຫ້ເຈົ້າກິນ ເພິ່ນກໍຫາເງິນກໍທຸກໜັກ ລົ້ມຊິຕາຍ ຫາເງິນມາຊື້ໃຫ້ເຈົ້າກິນ. ຄືຍົກຕົວຢ່າງແບບເຈົ້າໄປເຮັດວຽກ ເຈົ້າກໍເມື່ອຍ ຫັນໃຈຢາກຕິດພຸ້ນແລ້ວ ເຈົ້າຊິໄດ້ເງິນເຂົາ ກໍແບບນັ້ນແຫຼະ. ໄດ້ມາວ່າຊິຈ່າຍວ່າຊັ້ນ. ຄືໃບໄມ້ນີ້ມັນບໍ່ໄດ້ ບັດເບິດ ໄປເອົານຳໃຜບາດນີ້? ຟັງເອົາພໍ່ສອນ. ບາດເຈົ້າເຈັບເຈົ້າໄຂ້ ເຫັນບໍ່ ຄືເຈົ້າໄຂ້ກີ້ນີ້ ນອນຜູ້ດຽວຄລໍແຫຼະ ປວດງອງຢູ່ຫັ້ນແຫຼະ. ບໍ່ເດີ ເທື່ອວ່າແກ້ວມາຮອດ ເຈົ້າຢາກຕາຍແລ້ວ. ເຈົ້າລຸກບໍ່ຢາກໄດ້ເລີຍເດ້ ສາຍຟ້າ ສາຍຟ້າແລ້ວບາດນີ້. ເພື່ອແມ່ເຈົ້າມາຮອດກໍເຈົ້າຊິຕາຍແລ້ວເຈົ້ານະ. ເອີ ມັນຊິຊ່ອຍເຈົ້າ. ເງິນຜູ້ນັ້ນເອົາໃຫ້ ຜູ້ນີ້ເອົາໃຫ້ກໍເກັບໄວ້. ບັດເຮົາເຈັບເຮົາໄຂ້ໄປຊື້ຢາກິນ. ຍິນບໍ່? ອັນນີ້ມີແຕ່ເຕີມບັດ ເຕີມບັດຢູ່ ຕາຍ ຕາຍໄດ້. ແມ່ນີ້ເນາະ ອາໄສພໍ່ ພໍ່ມັນຢູ່ໄກ. ເພື່ອຂ້ອຍຮູ້ເຈົ້າຊິຕາຍແລ້ວທາງນີ້. ແຕ່ເຈົ້າຢູ່ນຳຂ້ອຍ ຂ້ອຍເປັນໄຂ້ຄືນນີ້ກໍຍັງພໍແຮງແລ້ວຂ້ອຍ. ລຸກບໍ່ຢາກໄດ້ແລ້ວ ເພື່ອເຈົ້າຮູ້ຢາກ. ສາຍຟ້າ ເອົາສາຍຟ້າກໍນອນຄລໍຢູ່. ໃຫ້ຕັກນ້ຳໃສ່ປາກ ໃຫ້ນອນເສີຍຢູ່. ຄືເຈົ້ານີ້ກໍເປັນໄຂ້ ເຈົ້າກໍນອນຢູ່ຜູ້ດຽວ ກໍບໍ່ມີຜູ້ຕັກນ້ຳໃສ່ປາກ. ຍິນບໍ່? ຄືບຸນທະວີນະ ກໍມີແຕ່ໄປກໍໄປ ແລະ ເຈີມາພຸ້ນແຫຼະ. ບໍ່ເຈີຈັກມື້ບໍ່ຮູ້ດອກພີ່ນ້ອງເນາະ. ກຳລັງຢາກຮຽນຮູ້ ກຳລັງໄວລຸ້ນ ຢາກຮູ້ຢາກລອງເບິ່ງສິ່ງໃໝ່ໆ. ເຈີມາເຈັບມາພຸ້ນແຫຼະ ເພິ່ນຊິອ້າປາກປ່ອງໆເນາະ. ຄື ຮູ້ຈັກດອກຄວາມທຸກ ຄວາມລຳບາກ ຖ້າມັນເປັນ ມັນ ເກີດ. ຄືກີ້ນີ້ຄືວ່າເຫັນອັນເຈັບທ້ອງບໍ່ ຄືວ່າເປັນຫຍັງ ກໍຕອນໜຶ່ງຫວ່າງໜຶ່ງ. ບຸນທະວີນະ. ເລີຍ ເຈັບທ້ອງ ໝູ່ມາຊ່ອຍບໍ່? ບໍ່ແກ້ວ. ຄືບໍ່ໃຫ້ບັກຕໍ່ໄປ ອັນ ພາໄປຫາໝໍຊະ? ໂອ້ໂຫ ເໝືອນໄງ ຂ້ອຍເວົ້າແລ້ວ ນັ້ນນີ້ແຫຼະ ຊຸມເຈົ້າຮ້າຍ ໝູ່ນະຢາກກິນແຕ່ນຳເຈົ້າ. ບັດເຈົ້າເບິດລະໝູ່ນະບໍ່ສົນນຳເຈົ້າ. ຍາມເຈົ້າມີລະ ເອີ ບໍ່ອຶດໝູ່. ເຮົາບໍ່ມີໝູ່ເດ້ເຮົາ. ເພື່ອນກິນຫາງ່າຍ ເພື່ອນຕາຍຫາຍາກ ເພິ່ນວ່າຢູ່. ໝູ່ກິນນະ ໂອ້ຍ ເຈົ້າຍ່າງໄປອັນນີ້ ຍ່າງໄປທາງແຄມທາງກໍມີໂລດ. ຂ້ອຍເວົ້າແບບເຈ້ ຂ້ອຍບອກຂ້ອຍໂລດໄດ໋ ຄູ່ມື້. ເງິນເພື່ອຊິໄດ້ ເຈົ້າຊິໄດ້ນຳຂ້ອຍ ແລ້ວເຈົ້າກໍແບບມັນໃຈ ຍັງບໍ່ຢາກຕິດ ບັນດາໝູ່ຂໍກິນເຈົ້າກໍຈົບ. ບາດນີ້ລະເຊົາ ຈ່າຍຈວດໆຕິ. ບາດນີ້ລະເຊົາລາວອະ. ປະຢັດໄວ້ຊື້ຫຼາຍມື້ລາວອະ. ລາວເວົ້າແບບນັ້ນກໍບໍ່ໄດ້ຮ້າຍ ລາວແມ່ນຄວາມລາວເດ້. ຄັນລູກເຕົ້າລົງມາແລ້ວ ເອີ ບໍ່ຕິລາວວ່າ. ໝູ່ຄູ່ເຮົາກໍເບິ່ງວ່າໝູ່ແບບໃດເນາະ. ໝູ່ ບໍ່ແມ່ນວ່າບໍ່ໃຫ້ຊື້ສູ່ໝູ່ກິນເລີຍ ກໍເຮົາຕ້ອງເບິ່ງວ່າໝູ່ເຮົາເປັນຄົນແບບໃດ ມີແຕ່ມັກກິນນຳເຮົາບໍ່ ຄືວ່າຍາມເຮົາເຈັບເປັນກໍໝູ່ມາເບິ່ງບໍ່? ຄັນໄດ້ວ່າໝູ່ກິນນະ ບໍ່ຍາກ. ອັນແລ່ນນຳເຮົາພ້ອມໆກໍບໍ່ວ່າດອກ ໝູ່ກໍດີ. ມີຫຍັງ ມີເອີຍ ມາຊ່ອຍນີ້ເດີ ໝູ່ແລ່ນນຳຫຼັງພ້ອມໆ ກິນກໍກິນເນາະ. ເອົາ ພີ່ນ້ອງເອີຍເນາະ ໄປ ແຕ່ວ່າຝົນກໍເຊົາແລ້ວເນາະ ບ່າວໄຊກໍຊິຂໍເດີນທາງກ່ອນເນາະ. ໄກເຕີບໄດ໋ເນາະ. ໂດຍ ມີແຕ່ວ່າຢູ່ດີມີແຮງເບິດສູ່ຜູ້ສູ່ຄົນ ຈັ່ງໃດກໍຂໍຂອບບຸນຂອບຄຸນທາງແມ່ເລັກອີກເທື່ອໜຶ່ງເດີ ທີ່ໄວ້ໃສ່ໃຈທາງລູກເປັນສະພານບຸນໂດຍຕະຫຼອດມາ. ຂໍໃຫ້ແມ່ເລັກຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆ ຂຶ້ນເໜືອລົງໃຕ້ກໍຂໍໃຫ້ເດີນທາງຕະຫຼອດປອດໄພ ມີແຕ່ຄົນຮັກຄົນແພງເດີແມ່ເດີ ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານໄປດົນໆ ພ້ອມດ້ວຍຄອບຄົວ ມີແຕ່ຄວາມສຸກຄວາມຈະເລີນເດີ. ສາທຸ. ສະບາຍດີເດີ ບາຍບາຍ. ໄປ ນ້ອງເອີຍ ໄປກ່ອນ.